ບາຍດີໝູ່ເພື່ອນທຸກໆຄົນ ຍິນດີຕ້ອນຮັບເຂົ້າສູ່ 99 PK Vlog. ເພງໃໝ່ຂອງມື້ນີ້ ຮັບຟັງເລີຍ. ຊີວິດກູຢູ່ກັບຢາແກ້ໄອ ແກັສລີນທີ່ກູສະໂມກເຂົ້າໄປ ເທີກໍຮູ້ມັນຄືສະໝຸນໄພ I just feel so high Take me to the sky ຕາ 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 ຕາຄືລາຍ ຕາກູເດັ່ນ people think ກູ cry think ກູ cry think ກູ cry. ສຳລັບມື້ນີ້ກໍຢາກຊິອອກມາເວົ້າກ່ຽວກັບການໄດຣເພ ຄອມພິວເຕີເພ ແລະ ໄຟລ໌ເສຍ ໄຟລ໌ເພເນາະ ບໍ່ໄດ້ແບັກອັບເພງ ບໍ່ໄດ້ແບັກອັບໄຟລ໌ຫຍັງຕ່າງໆຫັ້ນນະ ມັນເຮັດໃຫ້ແບບເວລາມັນເສຍແລ້ວມັນກໍບໍ່ສາມາດເກັບກູ້ຄືນມາໄດ້ຊີ້ນະ. ຖືວ່າເຮົາຊິມີໂປຣແກຣມເກັບກູ້ ມັນກໍ ສ່ຳບາງໄຟລ໌ມັນກໍເອົາຄືນມາບໍ່ໄດ້ເນາະ. ອັນນີ້ແມ່ນຮາດໄດຣເນາະ ຮາດໄດຣທີ່ເຄີຍໃຊ້ໄປແລ້ວ ແຕ່ວ່າມັນຫັ້ນ ມັນເພ ເພາະວ່າແມ່ນມື້ນັ້ນນະແມ່ນມັນຕົກເນາະ ມັນຕົກລະ ແມ່ນມື້ນັ້ນລະ ຄວາມຮູ້ສຶກແບບ ຄວາມຮູ້ສຶກແບບມັນເສົ້າເລີຍຫັ້ນນະ ແບບ ເອີຍ ໄອ້ເພງທີ່ເຮົາເຮັດມາຕັ້ງວ່າ 10 ເພງຊີ້ນະ ມັນເບິດໄປ ມັນແບບຫຼົ່ນຫາຍກັບມື ຄືແບບເຮົາເຮັດຕົກຊີ້ນະ ແລ້ວກະຢືນເບິ່ງ ພໍໄດ້ມາສຽບປຸບແລ້ວມັນດັງຄື ແມ່ນ ເພ ເພເລີຍ ກະໜ້າເສົ້າເນາະ ແຕ່ວ່າເຮົາກະເຮັດຫຍັງບໍ່ໄດ້ ກະຕ້ອງໄດ້ move on. ໄອ້ເພງທີ່ເຮົາເຮັດຍັງບໍ່ແລ້ວກະຫຼາຍເພງ 10 ກວ່າເພງ ມັນກະເສຍດາຍເນາະ ແຕ່ວ່າມັນຊິເຮັດຫຍັງໄດ້ເນາະ ເຮົາຊິໄປຢູ່ນຳອະດີດມັນກະບໍ່ໂອເຄນະ. ເຮົາເປັນຄົນ ເຮົາຕ້ອງ move on ແລະ move on ເຖິງວ່າເຮົາຊິຜິດພາດ ເຮົາຮຽນຈາກ mistake ທີ່ເຮົາໄດ້ເຮັດມາຊີ້ນະ. ບໍ່ວ່າຈະເປັນອີ່ຫຍັງກະຢ່າ ຢູ່ດີໆຄອມມັນເພ ຫຼືວ່າອຸບັດຕິເຫດທີ່ແບບເຮົາເຮັດຄອມຫຼຸດມື ຫຼືວ່າມັນຕົກແຕກ ຈັ່ງໃດກະຢ່າ production ທຸກໆຢ່າງເຮົາຕ້ອງ backup. ແຕ່ວ່າອັນນີ້ກະຮຽນມາຕາມ mistake ຂອງຕົວເອງນີ້ເນາະ ທີ່ວ່າບໍ່ໄດ້ backup ອີ່ຫຍັງເລີຍ ແລະເຮັດໃຫ້ແບບຂໍ້ມູນທຸກຢ່າງມັນເສຍໄປ. ໃນນັ້ນມັນບໍ່ໄດ້ມີແຕ່ອັນ ໃນຮາດໄດຣມັນບໍ່ໄດ້ມີແຕ່ອັນເພງຢ່າງດຽວນະ ມັນມີວິດີໂອ ມີຮູບ ມີທຸກໆຢ່າງ. I was not, I was not ready for anything. No, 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 so much no. ທີ່ແບບໄດ້ເຮັດມາໃນປີທີ່ຜ່ານມາ ແຕ່ວ່າມັນເສຍເບິດເລີຍຫັ້ນນະ. ວິດີໂອທີ່ຖ່າຍໄວ້ຕອນໄປບລັອກ ຕອນໄປບລັອກກະເສຍເບິດເລີຍ. ມັນເປັນຄວາມຮູ້ສຶກທີ່ແບບ ໄອ້ສິ່ງທີ່ເຮົາສະສົມມາໄວ້ຫັ້ນນະ ຄືແບບ ແມ່ນ ເສຍດາຍ ແຕ່ວ່າເຮົາກະຄືວ່າຫັ້ນແຫຼະ ເຮົາຕ້ອງ move on. Solution ມັນກະຄືແບບ production producer ຄືເຮົານີ້ ເຮົາຕ້ອງການໄອ້ພວກ backup ເຮົາຕ້ອງການມີສອງ backup. ໂຕຮາດໄດຣເກົ່າເພ ກະເລີຍຕ້ອງໄດ້ຊື້ໂຕໃໝ່ມາ ອັບເກຣດມາເປັນໂຕຍີ່ຫໍ້ what is it Lexi ບໍ່ຮູ້ຄືກັນມັນ pronounce ຈັ່ງໃດເນາະ ແຕ່ວ່າໄອ້ນີ້ມັນຊິມີຢາງຮວບຫຸ້ມເບິດ ແລ້ວກະເຄເບິນເນາະ ແລ້ວກະຄືທົ່ວໄປແລ້ວເຮົາກະມີແຕ່ຊຸບເຂົ້າ ແລ້ວກະຕໍ່ກັບຄອມ ແຕ່ກະຕ້ອງໄດ້ລະວັງຢູ່ດີ ເພາະວ່າເຖິງວ່າມັນຊິມີຢາງຫຸ້ມຫັ້ນນະ ແຕ່ວ່າມັນກະບໍ່ໄດ້ຮັບປະກັນ 100% ວ່າມັນຊິປ້ອງກັນຂໍ້ມູນຕ່າງໆ. ສະນັ້ນ ເຮົາກະຊິເຊບໄວ້ໃນຄອມແດ່ ຄອມຊື້ມາເຮົາບໍ່ຕ້ອງແບບໄປຢ້ານດອກວ່າອັນຄວາມຈຳມັນຊິເຕັມ ມັນຊິຫຍັງນະ ມີເຮົາກະຕ້ອງໄດ້ໃຊ້ເນາະ. ເພາະວ່າຕອນນັ້ນກະກ່ອນຊິແບບເອົາເຂົ້າຮາດໄດຣໂຕນີ້ເບິດແລ້ວແມ່ນຄວາມຈຳມັນໃກ້ຊິເຕັມ ແລະຢາກໃຫ້ຄອມມັນໄວຕະຫຼອດເວລາ ແລ້ວເຮົາບໍ່ໄດ້ແບັກອັບ ມັນກະເລີຍແບບເວລາອັນນີ້ຕົກຫັ້ນນະ ເຮ່ຍ ແລ້ວມັນເພເລີຍ ແລ້ວກູ້ຄືນບໍ່ໄດ້. ເຢຍກະເລີຍຢາກມາແນະນຳໃຫ້ວ່າ ໃຫ້ເຮົາຕ້ອງຮູ້ຈັກແບັກອັບ ເຮົາຕ້ອງຮູ້ຈັກເອົາໄຟລ໌ເຮົາໄປໄວ້ຫັ້ນໄວ້ນີ້. ແຕ່ສະໄໝນີ້ເຮົາບໍ່ຈຳເປັນຕ້ອງໃຊ້ຮາດໄດຣໂຕນີ້ອັນຢ່າງດຽວກະໄດ້ ມັນກະຍັງຊິມີ Google Drive ບໍ່ຊັ້ນກະ Cloud ທີ່ແບບເປັນໄອ້ແບບເວັບ ເປັນ ເຂົາເອີ້ນຈັ່ງໃດ ເປັນແພລດຟອມອອນລາຍທີ່ແບບເຮົາສາມາດດາວໂຫຼດໄຟລ໌ ແລ້ວກະເກັບກູ້ໄດ້. Google ກະໃຫ້ເຈົ້າໄປໄດ້ໃຊ້ຟຣີເລີຍວ່າປະມານ ເຂົາເຈົ້າໃຫ້ 15 ກິກກະໄບ ມັນກະ 15 ກິກກະໄບ ມັນກະບໍ່ຫຼາຍເນາະ ແຕ່ວ່າມັນກະໂອເຄ ມັນກະເປັນທາງເລືອກໃຫ້ເຮົາທາງໜຶ່ງ ຖ້າຜູ້ໃດແບບບໍ່ມີເງິນໄປຊື້ຮາດໄດຣນະ ເຊບຂໍ້ມູນເຮົາໄວ້ຫັ້ນກະໄດ້ ເພື່ອວ່າປ້ອງກັນໃຫ້ໄຟລ໌ ເຮົາຈະມີໄຟລ໌ສຳຮອງໄວ້. ທຸກໆຢ່າງເຮົາຕ້ອງມີແບັກອັບໄວ້ ຄັນສົມມຸດແບບເຮົາເຮັດວຽກກັບລູກຄ້າເນາະ ເຮົາເຮັດຖ່າຍຮູບ ແລະເຮົາຖ່າຍຮູບລູກຄ້າ ແລ້ວເຮົາແບບຊິມ SD ຄາດເຮົານະມັນບໍ່ເວີກ ແຕ່ວ່າເຮົາໂຫຼດເຄື່ອງໃສ່ຄອມໄວ້ແລ້ວ ເຮົາກໍຍັງມີຮູບໃຫ້ລູກຄ້າຕື່ມ ເຮົາກໍຈຶ່ງແບບ ມັນກໍຊິບໍ່ເສຍຫາຍໜັກເນາະ. ແລ້ວກໍອີກອັນຢ່າງໜຶ່ງກໍຄື Apple Cloud ມາ Apple Cloud ນີ້ເຂົາຊິໃຫ້ໜ້ອຍ ໃຫ້ແຕ່ 5 ກິກະໄບ ແຕ່ວ່າອັນ 5 ກິກະໄບ ແຕ່ວ່າຖ້າເຈົ້າເສຍເງິນ ມັນກະຊິໃຫ້ເຮົາບວກກິກະໄບໄປອີກ ກະຈື່ບໍ່ໄດ້ເນາະວ່າອັນລາຄາມັນເທົ່າໃດ ແຕ່ວ່າກະຊິໄປເສີດມາໃຫ້ ແລ້ວກະຊິໂພສລົງເດີ. ແລ້ວກະຊິມາບອກຂໍ້ດີຂອງການໃຊ້ໄອ້ພວກ Google Drive ພວກ Drive ທີ່ມັນຢູ່ອອນລາຍນີ້ ມັນກະຄືແບບ ໜຶ່ງມາເຮົາຕ້ອງການແຕ່ລະຫັດ ພາສເວີດທີ່ເຮົາ ແລ້ວກັບອີເມວເນາະ ທີ່ວ່າຂຽນໄວ້ລະ ບາດອັນເຮົາຢາກໃຫ້ຄົນອື່ນໄດ້ເຫັນຮູບ ຢາກສົ່ງຮູບໃຫ້ເຂົາເຈົ້າ ເຮົາກໍພຽງແຕ່ເອົາພາສເວີດນັ້ນໃຫ້ເຂົາເຈົ້າ ໃຫ້ເຂົາເຈົ້າໄປເບິ່ງຊີ້ນະ. ບໍ່ຊັ້ນເຮົາກໍສົ່ງຄື Google Drive ກໍກົດແຊ ມັນກໍສົ່ງໄປໃຫ້ ນີ້ຄືຄວາມສະດວກສະບາຍເນາະ. ແຕ່ວ່າໄອ້ຊື້ hard drive ພວກນີ້ມາໃຊ້ກໍຄືວ່າມັນບັນຈຸໄດ້ຫຼາຍ ແລ້ວມັນກໍຊິຢູ່ນຳເຮົາ ຄືແບບພວກເຮັດເພງເຮັດຫຍັງເນາະ ມັນກໍເອົາອອນລາຍສະເໝີໄປກໍບໍ່ໄດ້ເນາະ ເພາະວ່າມັນຢ້ານຖືກແຮັກຖືກຫຍັງເດ້ ເວລາເຂົາເອົາເພງເຮົາໄປເດ້ຊັ້ນ ເອົາໄປໂພສເຮັດຊ່ອງເຂົາ ແລ້ວມັນບລຸ້ມປຸ້ມປ້າມ ບໍ່ໄດ້ອີກ. ສະແດງວ່າ that's why ອັນພວກຮິບຮອບເຮົາເຮັດເພງເຮັດຫຍັງ ເຮັດຟຸດເທດສຳຄັນ ເຮົາກໍຕ້ອງໄດ້ໃຊ້ອັນນີ້ຄືກັນ. ມັນກະແລ້ວແຕ່ສະດວກ ແຕ່ມັນກະມີຫຼາຍຂໍ້ຫັ້ນນະ ທີ່ຕ້ອງໄດ້ຮຽນຮູ້ຕໍ່ໄປ. ແຕ່ວ່າໃຫ້ແນະນຳເລີຍວ່າ ທຸກຄົນທີ່ເຮັດໂປຣດັກຊັນ ທີ່ເຮັດວິດີໂອ ມິວສິກ ທຸກໆຢ່າງນີ້ນະ ຄວນມີແບັກອັບໄວ້. ມື້ນີ້ກໍຂໍຈົບຄລິບໄວ້ພຽງເທົ່ານີ້ເນາະ. ເຈີກັນຄລິບໜ້າ. ຄັນມັກກໍກົດໄລ ກົດແຊ. ຫວັງວ່າມັນຊິເປັນປະໂຫຍດຕໍ່ທຸກຄົນ.